ສູນກາງສະຫະພັນກຳມະບານລາວ ໄດ້ຈັດກິດຈະກຳບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ. ສູນກາງສະຫະພັນກຳມະບານລາວ ຮ່ວມກັບສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດລາວ ຈັດຂະບວນການບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມແບບສະໝັກໃຈ, ບໍ່ຮຽກຮ້ອງສິ່ງຕອບແທນ ເພື່ອຄຳນັບຮັບຕ້ອນວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ, ກໍຄືວັນທີ 1 ກຸມພາ ປີ 1956 ຫາວັນທີ 1 ກຸມພາ 2026 ແລະ ງານວາງສະແດງສິນຄ້າຜະລິດຕະພັນຂອງຜູ້ອອກແຮງງານລາວຢ່າງເປັນຂະບວນຟົດຟື້ນຂຶ້ນ ໃນວັນທີ 22 ມັງກອນນີ້ ທີ່ສູນກາງສະຫະພັນກຳມະບານລາວ, ໂດຍການເຂົ້າຮ່ວມເປັນກຽດຂອງທ່ານ ວິໄລ ວົງຄະເສີມ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ມີທ່ານ ຈັນທະລາ ສຸກສາຄອນ ຫົວໜ້າສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດລາວ, ມີຄະນະພັກ, ຫົວໜ້າກົມ, ຮອງກົມ, ແຂກຖືກເຊີນ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ການຈັດກິດຈະກຳຄັ້ງນີ້ເພື່ອປຸກລະດົມສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ເຂົ້າຮ່ວມຂະບວນການບໍລິຈາກເລືອດໃຫ້ໄດ້ຫຼາຍເທົ່າທີ່ຈະຫຼາຍໄດ້, ເພື່ອເປັນການສ້າງຄວາມສາມັກຄີ ແລະ ຮ່ວມກັນສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ ໃຫ້ເປັນຂະບວນຟົດຟື້ນ. ຍ້ອນເຫັນຄວາມສຳຄັນຂອງການໃຫ້ເລືອດຊ່ວຍເຫຼືອຄົນເຈັບ, ມີແຕ່ຄົນເຮົາເທົ່ານັ້ນທີ່ຈະເອົາເລືອດອອກເພື່ອຊ່ວຍເຫຼືອເຊິ່ງກັນແລະກັນ ໃຫ້ຄົນເຈັບທີ່ຂາດເລືອດ, ບໍ່ວ່າຈະເປັນການຜ່າຕັດ, ການເກີດອຸບັດຕິເຫດ, ການເກີດລູກ ແລະ ອື່ນໆ. ຄວາມຕ້ອງການເລືອດເພື່ອຊ່ວຍກອບກູ້ເອົາຊີວິດຄົນໃນສັງຄົມ, ເຊິ່ງໃນໄລຍະຜ່ານມາແມ່ນຍັງບໍ່ພຽງພໍກັບຄວາມຕ້ອງການ. ສະນັ້ນ, ສູນກາງສະຫະພັນກຳມະບານລາວ ຈຶ່ງໄດ້ຮ່ວມກັບສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດລາວ ຈັດກິດຈະກຳບໍລິຈາກເລືອດຄັ້ງນີ້ຂຶ້ນ.